ນນີ້ເປັນເວລາ 9 ໂມງພີ່ນ້ອງ. ບ່າວນີ້ ທະນູນີ້ໃບອັນນັ້ນເດ້ ໃບສີຟ້ານະ. ໂອ້ ເຕີດເປັນເຕີດເລີຍບາດນີ້ ຂຶ້ນດັກເປັນດັກເດ້ຜູ້. ມັນເບົາຫົວມັນ ເຮົາໃສ່ອັນທະນູໃຫຍ່ແລ້ວມັນຂຶ້ນບໍ່ສູງປານໃດ ມັນໜັກ. ວ່າຜ່ານໄປປີໜຶ່ງແຫຼະ ທະນູອັນຄັນໃຫຍ່ນະ ຕອນເຮົາເຮັດຕອນທຳອິດນະພໍດີ ບັດພໍຜ່ານໄປປີໜຶ່ງແລ້ວບໍ່ພໍດີນະ ໜັກໂພດ. ໃສ່ຄັນນ້ອຍແລ້ວຂຶ້ນຕັ້ງຂະໜາດນີ້. ດຽວຟັງນຳກັນ ນອນດົມຂີ້ງົວມື້ນີ້ ບໍ່ໄດ້ເມືອນະ ຕີນລົດຊຶມ. ຝົນກໍຕົກຢູ່ ຈັນເປັນຈັນເລີຍ ຈັກຊິລອດຝົນຫຼືບໍ່ນີ້. ໂອ້ ຄວາມດັກພຸ້ນ. ຂຶ້ນມານັ່ງຟັງໃນລົດບາດນີ້ພີ່ນ້ອງ. ເສັດຮຽບຮ້ອຍພີ່ນ້ອງ. ພຸ້ນນະ ເຫ່ຍໃສ່ດາມເຮົາ. ປ້າ ແຕ່ມື້ຄືນນີ້ເຕີດຄັກອີ່ຫຼີ. 9 ໂມງເຄິ່ງ ໄປນຳມາແລ້ວ. ຕອນ 2 ໂມງນະຍັງບໍ່ຕົກ ປະມານຫວ່າງ 3-4 ໂມງນັ້ນແຫຼະ ລົມເບິດແຮງນະ ລົມຝົນ. ເຮົາກໍດຽວມັນຂາດໄປເລີຍພຸ້ນ ເຊື່ອງຖຽງອັນນັ້ນແຫຼະ. ຫາຈັ່ງໃດບໍ່ເຫັນ ຈົນຍ່າງມາແລ້ວເພິ່ນວ່າເຫັນເຊື່ອງ. ຍ່າງໄປເຫັນບ່າວເຂົາຈະຕົກນະ. ມັນມີບ່າວຂາວຕົວໜຶ່ງນະ ແຂງໆນະ ເຊືອກສ່ຳນີ້ແຫຼະ ແຕ່ເປັນເຊືອກຂຽວນະ ຕົກ. ເຮົາບໍ່ໄດ້ເກັບເອົາດອກ ແບບມັນຂາດມາ. ບ່າວເຮົາກໍຕົກທາງນີ້ ມັນມ້ວນລົງທາງນີ້ ເຊືອກນະໄປທາງນີ້ ແລ້ວມັນກໍມ້ວນ ມ້ວນ ຍັບມາທາງພີ້ ມັນກໍເລີຍບໍ່ເຖິງທາງນະ ເກືອບຮອດຖຽງເຂົາເຈົ້າ. ຍັງອີກໜ້ອຍໜຶ່ງນະ ປະມານ 40-50 ແມັດນີ້ນະ ຮອດຖຽງເລີຍ. ໂອ້ ເຮົາສັ່ນໄວ້ຫັ້ນ ເຮົາກໍມານີ້ເດ້ນີ້ ເຮົາກໍມາກີ້ນີ້ນະ ຄິດວ່າເພິ່ນຂາດໄປແລ້ວ ຢ້ານຖືກລົມແຮງນະ. ເອົາສັ່ນໄວ້ນະ ຮົ່ມສັ່ນສາ. ຊຸ່ມໆຊື່ໄດ໋ນີ້ ຝົນຕົກແຮງກໍບໍ່ໄດ້ຄ່ອຍປຽກປານໃດເດ້. ທະນູຂາດມື້ຄືນນີ້ ເຕີດດັງສະໜັ່ນ ໃບມັນເຕີດແໜ້ນເດ້ ໃບສາຍກະຕານີ້ ເພາະວ່າໃບມັນໜານະ ຖ້າວ່າຖືກລົມແຮງນະ ມັນຈະເຕີດສົ່ງໄກນະ ແໜ້ນ ເຕີດສົ່ງໄກ. ຕື່ນແລ້ວມາຈັບເບິ່ງວ່າບໍ່ເຫັນນະ ນອນຈົນບໍ່ເປັນຫຼັບເປັນຝັນພີ່ນ້ອງ ຄິດວ່າເພິ່ນຂາດໄປຮຽບຮ້ອຍ. ດຽວໄປກູ້ເຊືອກກ່ອນ ນອນດົບຂີ້ງົວ ຈັກໜ້ອຍເຮົາຈຶ່ງໄປອັນລຸ້ນເບັດນຳກັນ ເພາະວ່າຊິໄປເກັບເບັດເດ້ບັດນີ້. ມື້ຄືນນີ້ນອນດົມຂີ້ງົວອັນນີ້ແຫຼະ ເຮັດຈັກໜ້ອຍຈັ່ງເອົາງົວອອກ ຕີນລົດມັນຊຶມແຮງນະ. ຊິວ່າໜາວກໍບໍ່ໜາວເດ້ ອຸ່ນໆ. ໂອ້ ກຳລັງນອນພັງຄັກມື້ຄືນນີ້ ສະໜູຂາດກ່ອນນະ ສາຍສະໜູຂາດ. ອຸປະກອນຫາກິນເຮົາກະຖືໄປຕະຫຼອດນະທຸກຄົນເດ້ ຜູກໄວ້ໃນຫັ້ນແຫຼະ. ຈັກໃນກົກອີ່ຫຍັງ ເວລາອັນເດັກນ້ອຍຖ່າຍເຈັບທ້ອງດຸໆແຫຼະ ເອົາໄປຝົນໃຫ້ກິນ ເຮົາກໍບໍ່ຈື່ດອກ. ເຮົາໄດ້ຍິນແຕ່ພໍ່ເຮົາເວົ້າກົກອັນ ດຽວຊິໄປໃຫ້ເບິ່ງໃບມັນ. ດີເດ້ທຸກຄົນເອີຍ ກົກນີ້ ຈັກກົກໝາກຫຍັງນະ ເດ້ ໃບມັນເປັນອັນນີ້ ເວລາເດັກນ້ອຍເຈັບທ້ອງແລ້ວ ຕັດເອົາຕົ້ນມັນນະ ໄປເຜົາໄຟ ແລ້ວກໍຝົນໃຫ້ເດັກນ້ອຍກິນເຊົາເດ້ ເດັກນ້ອຍເກີດໃໝ່ນີ້ນະ ເດ້ ເດ້ ໝາກມັນຈະເປັນອັນນີ້ແຫຼະ. ເຮົາກໍບໍ່ຈື່ວ່າຕົ້ນຫຍັງ ເຮົາລືມເລີຍ. ຂ້ອຍຊິໄປໃສ່ຫວ່າງລັນນີ້ກໍຄ່ຳເລີຍ. ມາແລ້ວພີ່ນ້ອງ ເອົາເກັບກູ້ເຊືອກວາວແລ້ວກໍເອົາງົວເອົາໝໍອອກ 8 ໂມງແລ້ວຕອນນີ້ນະ. ວ້າວ ເຕີດເປັນເຕີດເລີຍ ໃບເກົ່າ ແຕ່ວ່າເຮົາມາລົນໄຟແລ້ວກໍເບັດໃຫ້ມັນຊື່ໃໝ່ນະ ເຕີດບໍ່ຄືເກົ່າບັດນີ້. ໂອ້ ນ້ຳກຳລັງເຕັມໄຮ່ນາ ນ້ຳຄຳຍັງລົງມາແຮງຢູ່ ເຂົາເຈົ້າຍັງບໍ່ອັດທາງເທິງນະພຸ້ນ. ພາຍຂາດພີ່ນ້ອງເອີຍ ມີແຕ່ກະປູຫອຍຕະເຫຼັ້ນຢູ່ພຸ້ນ. ແຕ່ວ່າປານີ້ບອນຫຼາຍເດ້ ເຫັນບໍ່? ປາມັນບອນ ບໍ່ຊົງຊິໄດ້ຈັກໂຕດອກ. ເຮົາຊິຍ້າຍເບັດແລ້ວ. ປາດໂທ້ ພາຍຂາດແຮງ ນ້ຳບົກວາບໆລົງເລີຍ. ໂອ້ ເມື່ອກີ້ຫອຍ ຫອຍຈູບ ປາດໂທ້ ໂອ້ ຈັ່ງໜ້ອຍມາເຮົາຈະເກັບຫອຍ ນ້ຳມັນບົກ ມີແຕ່ໜ່ວຍພີໆ ຫອຍມັນລົງບໍ່ທັນນີ້. ນ້ຳບົກໄວ ນ້ຳມາ ນ້ຳບົກລົງແຮງ ມັນເລີຍລົງບໍ່ທັນ. ໜ່ວຍພີຢູ່ໄດ໋ທຸກຄົນ ຫອຍຈູບ. ເນາະ ກຳລັງເລາະຢູ່ ເລາະບໍ່ໄຫວແລ້ວ ຢາກເຂົ້າເລີຍນີ້. ຮູ້ສຶກວ່ານ້ຳເຮັດເສັ້ນເຮົາທຸກຄົນເອີຍ ໃສ່ເບັດໄປໝ່ອງໃດນີ້ ເອົາເບັດຫຍັບລົງນະ ຖ້ວມອີກແລ້ວ. ເຂົາເຈົ້າເລີ່ມຕັນທາງລຸ່ມນະ ເຮົາກໍຖືກຕົວໜຶ່ງ ເມື່ອຍຂະໜາດ. ໂອ້ ຕົວເຄາະຢູ່ ເຄາະຢູ່. ໄດ້ບໍ່? ຈະມາຊິດເບັດນະ ມັນຖືກຊິບໍ່ຍາມນີ້? ເລັກໂຕເລີຍ. ຮະ? ສຽບເບັດໄປກິນນີ້ເດ້ ອັນນີ້ກໍໄດ້. ນ້ຳຂຶ້ນໄວອີ່ຫຼີ ກຳລັງໄປເກັບຫອຍ. ນ້ຳມາແຕ່ໃສ? ເອົ້າ ພາຍເຂົາເຈົ້າຂາດແລ້ວ ເຂົາເຈົ້າປ້ານໃໝ່ເດ້. ເອີ ເຂົາປ້ານ. ເຂົາປ້ານຢູ່ໃສ? ປ້ານຢູ່ໃນໝ່ອງປູກຂະໝີ່ຫັ້ນເດ້. ເອີ ພ້ອມກັບປູກແລ້ວ. ເອີ ຍ່າງໄປຄົນດຽວໜູ ເລີຍຍ່າງກັບມາຊະ. ຫຼັງນີ້ຂາດທຸກຄົນ ຊິແມ່ນປາ ຫົວສາຍມັນຈຽວເລີຍ. ໂອ້ ເປັນຖ້ຳເຂົ້າໄປນີ້ ນີ້ ມາກວນເຈົ້າແລ້ວໄດ໋ນີ້ ດຽວກູ້ເບັດກ່ອນ. ໃສ່ຫວ່າງຊ່ວງອັນສາມສີ່ມື້ນະ ຖືກຢູ່ນີ້ກະ ໃຊ້ໄດ້ຫຼາຍບໍ່? ຈະໄປເອົາໃສໄດ້ ມັນເປັນມົດແດງ ໄຂ່ມົດແດງ. ຈະມາ ເອີ ໄດ້ຢູ່ເນາະ ຈະມາສວຍໂພດ. ເຮົາກະວ່າຊິອັນນັ້ນ ວ່າຊິມາອັນເກັບຫອຍ ກູ້ເບັດແລ້ວເກັບຫອຍ ໂອ້ຍ ຕຶງຢູ່ໄດ໋ຫອຍນະ. ໄດ້ປາຕົວໜຶ່ງເດ້ ເຮົາຍ້າຍເບັດລົງປະມານ 30 ນາທີນີ້ແຫຼະ ນ້ຳຂຶ້ນໄວ ພວກເຂົາເຈົ້າຕັນຢູ່ລຸ່ມນະ ໝາເຂົາເຈົ້າເລາະຫ້ອງ ວ່າມັນມາຫາກິນປາເຮົາ ສະແລ້ວເຮົາກໍໄດ້ສອງໂຕແລ້ວທຸກຄົນເອີຍ ມາຢາມໄປແລ້ວລອບໜຶ່ງ ແຕ່ວ່າ ໝາກິນເຮົາເລີຍຖິ້ມ ອັນນີ້ເຮົາຍ້າຍລົງລອບສອງນີ້ ຖືກໂຕນີ້ ປາບ່ອນຫຼາຍຢູ່ ຍັງຄືເຈົ້າມາສີດເບັດກໍໄດ້ຢູ່ເດ້ທຸກຄົນເດ້ ໄດ້ກໍບໍ່ອັນນັ້ນປານໃດ ບໍ່ຫຼາຍປານໃດ ສີ່ຫ້າໂຕນີ້ແຫຼະ ກູ້ເລີຍຊະ ເມື່ອຍຍ່າງໄປ ແຖວຕະພັງນີ້ທາງຈະແປນ ຍ່າງແຕ່ມາກ່ຽວເຂົ້ານານ້ອງຈະແຜ່ ໄປຫາອັດນ້ຳໄຮ່ນ້ຳນາກ່ອນ. ຽບຮ້ອຍທຸກຄົນ ເອົາໄມ້ສັກແລ້ວກໍເອົາດິນໃສ່ໜ້ອຍໜຶ່ງ. ນີ້ ໄມ້ສັກສອງສາມຫຼັກ ແຕ່ມັນຫັກ ແລ້ວບໍ່ໄດ້ຖືພ້າມາ. ນ້ຳນີ້ຂຶ້ນໄວເດ້ທຸກຄົນ ເພາະວ່າມັນເປັນນ້ຳຄຳນະ ມັນໄຫຼມາແຮງນະ. ດຽວເຮົາຊິໄປໄຂໃນຫັ້ນອີກ ໃຫ້ມັນໄຫຼລົງພີ້ ໃຫ້ມັນໄຫຼລົງມາໃຫ້ເທິງພີ້. ຝັ່ງນີ້ກໍຮຽບຮ້ອຍ ນີ້ ໃຫ້ມັນຄ່ອຍໄຫຼລົງໄປ ໄປຕາມຄອງມັນນີ້ແຫຼະທຸກຄົນເອີຍ. ອັນນີ້ກໍພໍດີມັນຕຶງຂຶ້ນຫຼາຍໆນະ ມັນກໍໄຫຼເຂົ້າມານີ້. ນີ້ ປາໄດ້ໂຕດຽວ ປາຄໍ່ໂຕໜຶ່ງກໍເອົາໃນເບັດພີ່ອ້າຍນະ ເພິ່ນໃຫ້ຢາມ ແລ້ວກໍໄດ້ຫອຍເມືອມານີ້. ຫອຍກໍມີແຕ່ໜ່ວຍໃຫຍ່ເດ້. ຫອຍຈູບ ເມືອຂັງໄວ້ ເຮົາຈຶ່ງກິນ ເຮັດກິນນະ. ນ້ຳຂຶ້ນໄວທຸກຄົນເອີຍ ຝົນກໍຄຶ້ມມາອີກແລ້ວ ຄຶ້ມຟ້າຄຶ້ມຝົນມາອີກແລ້ວ. ຝົນມັກຕົກດຸຊ່ວງນີ້ທຸກຄົນ ໃກ້ຊິແລ້ວເຂົ້າແຮ່ງຕົກດຸ ມືດຄຶ້ມມາຢ່າງໃຫຍ່ຫຼວງເລີຍ. ດຽວຊິໄປຢາມເອົາເບັດ ເອົາປາໃນເບັດພີ່ອ້າຍອີກສອງຫຼັງ ເຫັນສອງໂຕ ພໍດີມາລວມກັນ ພໍດີເປັນສີ່ໂຕທຸກຄົນ. ດຽວໄປຢາມເອົາກ່ອນ ດຽວເມືອແລ້ວກໍຊິຍ່າງເລາະຢາມເອົາເລີຍນະ. ເມືອກິນເຂົ້າຢູ່ນານຳພຸ້ນແຫຼະ ບ່ອນເຮົາຢູ່ພຸ້ນແຫຼະ. 12 ໂມງແລ້ວ ເຂົ້າເຊົ້າຍັງບໍ່ໄດ້ຕົກທ້ອງນະ. ສຳລັບຄລິບນີ້ກໍໄວ້ສ່ຳນີ້ທຸກຄົນ ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ເຮົາເດີ. ຝາກທຸກຄົນເບິ່ງໂຄສະນາໃຫ້ເຮົາແດ່ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເຮົາຫັ້ນແຫຼະເນາະ. ຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມເນາະ. ຂອບຄຸນທຸກໄລທຸກແຊເນາະທຸກຄົນ. ບາຍບາຍ ສະຫວັດດີຄັບ. ພໍໄດ້ຢູ່ໄດ້ກິນຢູ່ ບໍ່ໄດ້ຢ່າງໜຶ່ງເຮົາກໍເອົາຢ່າງໜຶ່ງມາ.